ສະບາຍດີພີ່ນ້ອງບ້ານເຮົາເນາະ ມື້ນີ້ກໍໄດ້ມາອັບເດດນະພີ່ນ້ອງ ມາເບິ່ງສະພາບນ້ຳຂອງພີ່ນ້ອງ. ຕອນນີ້ກຳລັງຍື່ງຂຶ້ນມາ ໃກ້ຈະຖ້ວມທາງຢູ່ແລ້ວພີ່ນ້ອງເອີຍ. ນີ້ເບິ່ງເອົານີ້ ເສັ້ນທາງລະຫວ່າງດອນຫວາຍທ່າກັບດອນຫວາຍໃນນີ້ ຊິຖ້ວມອີກແລ້ວເນາະ. ເທື່ອນີ້ກໍເປັນເທື່ອທີສາມແລ້ວໄດ໋ບາດເນາະ ຄັ້ງທີສາມນີ້ນະ. ມາເບິ່ງພີ່ນ້ອງ ນີ້ທາງໃນໝ່ອງນີ້ ໝ່ອງທໍ່ນີ້ກໍກຳລັງແຊມຄັນເນາະ. ມື້ນີ້ຂຶ້ນແຮງຄັກເນາະ ຂຶ້ນແຮງຫຼາຍມື້ນີ້. ຄິດວ່າຖ້າອີກ ຄືຂຶ້ນອີກຄືມື້ນີ້ ທາງເສັ້ນນີ້ກໍຊິທ່ຽວບໍ່ໄດ້ພີ່ນ້ອງ. ນີ້ເບິ່ງເນາະ ນ້ຳນີ້ກໍຖ້ວມແຮງຄັກ. ນີ້ ສ່ວນຂົວແຕ່ລະຂົວນີ້ກໍຖືວ່າຊິຖ້ວມແລ້ວເນາະ. ຖ້າອີກມື້ແລງນີ້ກໍຄືຊິຖ້ວມແລ້ວ ໄປຖ້ວມເຂົ້າຕອນນະ ເຂົ້າກຳລັງຖອກພີ່ນ້ອງເອີຍ ພໍດີເນາະ. ຢ້ານແຕ່ເນົ່າແລ້ວບາດນີ້ເຂົ້າເນາະ ເຂົ້ານາພີ່ນ້ອງບ້ານເຮົາ ຂອບເຂດບໍລິເວນນີ້ເນາະ. ຖ້າພາຍຸຍັງບໍ່ເບິດນີ້ກໍຢ້ານຈະຖ້ວມອີກແລ້ວເນາະ. ນີ້ຂົນຂົວອີກ ຂົວທີສອງ ໃກ້ຈະເຂົ້າທາງຄຸ້ມໃນເຮົານີ້ກໍ ນີ້ນ້ຳນີ້ກຳລັງເນຍຂຶ້ນມາແຊມຄັນແລ້ວເດ້ພີ່ນ້ອງ. ນີ້ຊິສ່ຳເກົ່າເນາະ ຊິສ່ຳເກົ່າແລ້ວເນາະ. ທາງເຂົ້ານາຂ້າພະເຈົ້າກໍກຳລັງເນາະ ກຳລັງຖ້ວມຂຶ້ນມານີ້. ເທື່ອນີ້ເປັນເທື່ອທີສາມແລ້ວເດ້ເນາະ ເທື່ອນີ້ເປັນເທື່ອທີສາມພີ່ນ້ອງເນາະ. ນ້ຳຖ້ວມປີນີ້ຖືວ່າ ກໍຖືວ່າໜັກກວ່າເກົ່າເນາະພີ່ນ້ອງເນາະ.